Good morning everybody. ສະບາຍດີຕອນເຊົ້າທຸກຄົນ. ມື້ນີ້ເຮົາມາຫັດອ່ານໂຕ B. B ບວກ A ອ່ານວ່າ ເບ. B ບວກໃຫ້ Y ເຮົາສາມາດອ່ານໄດ້ສອງສຽງຄື ບາຍ ແລ້ວກໍອ່ານວ່າ ບີ. ເວລາເຮົາມາປະສົມເຂົ້າກັນ ເຮົາກໍຈະມາອ່ານເປັນ ເບບີ. ຄືຢູ່ແຖວສີຊົມພູ ເຮົາກໍຈະອ່ານວ່າ ເບບີ ແປວ່າເດັກນ້ອຍ. ແຖວສຸດທ້າຍ ແຖວລຸ່ມສີຟ້າ ເຮົາອ່ານວ່າ ບາຍ. ບາຍນີ້ແປວ່າ ສຳລັບ ກັບ ດ້ວຍ. ອ່ານລຶ້ມຄືນ. B ບວກ A ອ່ານວ່າ ເບ. B ບວກ Y ອ່ານວ່າ ບາຍ ຫຼືວ່າ ບີ. ເຮົາອ່ານແຖວສີຊົມພູ ເບບີ ເບບີ ແປວ່າເດັກນ້ອຍ. ບາຍ ແຖວສີຟ້າ ບາຍ ແປວ່າສຳລັບ ກັບ ດ້ວຍ. ອ່ານລຶ້ມຄືນອີກ. B A ເບ. ເຮົາກໍຈະອ່ານງ່າຍໆ ຄືກັບພາສາລາວເຮົາເນາະ ແບບ ບໍ ອາ ບາ ແບບ ບໍ ເອ ເບ ແບບນີ້ເນາະ. ອັນນີ້ກໍຈະເປັນ B A ເບ B Y ບາຍ B Y ບີ ເບບີ ເບບີ ບາຍ B A ເບ B Y ບາຍ B Y ບີ ເບບີ. Oh baby Oh baby. ເຮົາມັກເວົ້າເນາະ Oh baby ເບບີ ເດັກນ້ອຍ. Thank you so much. ພົບກັນຄັ້ງຕໍ່ໄປ. ບາຍບາຍ.